ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະມາພົບພໍ້ກັນໃນມື້ນີ້ຢູ່ທີ່ໂຮງງານນ້ຳດື່ມຂອງເຮົານີ້ແຫຼະ ພໍ່ແມ່ພີ່ນ້ອງເນາະ. ພໍດີຢາກມາເຮັດຄລິບແຈ້ງໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊາບນຳກັນເນາະ ວ່າໃນຕອນນີ້ເນາະ ມີທາງນ້ອງເລີດເພິ່ນມາຂໍຢູ່ນຳເຮົາ ຄືນ້ອງເມັກຫັ້ນນະເນາະ ກໍເລີຍຈະມາເຮັດຄລິບສອບຖາມທາງນ້ອງເລີດເນາະ ວ່າເປັນແນວໃດຫັ້ນນະ ຄວາມຮູ້ສຶກຈຶ່ງຢາກມາຢູ່ນຳເຮົາຫັ້ນນະເນາະ. ກໍຈະໄປອູ້ໄປລົມ ໄປຖາມຂ່າວຖາມຄາວເລື່ອງສະພາບຄອບຄົວ ກໍຄືທາງນ້ອງລຽບພ້ອມເນາະ ວ່າຕອນນີ້ຫັ້ນໄດ້ຖາງໄຮ່ເຮັດໄຮ່ແລ້ວບໍ່ຫັ້ນນະ ກໍໄປສອບຖາມໄປອູ້ລົມນ້ອງນຳກັນເນາະ. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ກໍຢູ່ໜ້າໂຮງງານນ້ຳດື່ມຂອງເຮົາເນາະ. ອັນນີ້ເປັນບໍ່ບາດານ ແລ້ວກໍນີ້ແຫຼະເນາະ ສະພາບກໍຍັງເໝືອນເດີມ ພໍ່ແມ່ພີ່ນ້ອງເນາະ ຍັງບໍ່ໄດ້ປັບປຸງອີ່ຫຍັງຫຼາຍເທື່ອ ເພາະວ່າເຮົາກໍຍັງບໍ່ໄດ້ຂາຍນ້ຳແບບເຕັມຮູບແບບເທື່ອນະເນາະ. ຕອນນີ້ກໍຈະໄດ້ເລີ່ມຕົ້ນຂາຍແລ້ວເນາະ ພໍ່ແມ່ພີ່ນ້ອງ ແຕ່ຕິດບັນຫາມັນຕອນນີ້ ເອກະສານນີ້ເຮົາໄດ້ແລ້ວ ພໍ່ແມ່ພີ່ນ້ອງ ເອກະສານໃຫ້ສົ່ງທົ່ວເມືອງເນາະ ແຕ່ວ່າດຽວນີ້ນ້ຳບາດານຂອງບ່າວລີບໍ່ພໍ ພໍ່ແມ່ພີ່ນ້ອງ ໂທ້ ບໍ່ຮູ້ຈະເຮັດແນວໃດເນາະ. ຖ້າວ່າສົ່ງທົ່ວເມືອງນີ້ ມື້ໜຶ່ງນີ້ຕ້ອງລະດັບ 300 ຕຸກເນາະ 300 ຕຸກໂຕນັ້ນ 300 ຖັງເນາະ ຖັງລະ 18 ລິດ 18.9 ເນາະ ແຕ່ວ່າບ່າວລີຜະລິດໄດ້ແຕ່ມື້ໜຶ່ງ 100 ຕຸກເນາະ ເພາະນ້ຳບາດານມັນແຫ້ງເນາະ. ບໍ່ພໍ ພໍ່ແມ່ພີ່ນ້ອງ ແບບເຮົາປ້ຳອອກມາແລ້ວ ເວລາເຂົ້າເຄື່ອງກັ່ນຕອງຫັ້ນນະ ມັນຈະຖິ້ມເຄິ່ງໜຶ່ງນ້ຳຫັ້ນນະເນາະ ຈະໄຫຼອອກເຄິ່ງໜຶ່ງ ໄດ້ແຕ່ເຄິ່ງໜຶ່ງຫັ້ນນະ ມັນກໍເລີຍວ່າເຮັດໃຫ້ເຮົາຫັ້ນໄດ້ນ້ຳໜ້ອຍເນາະ. ນີ້ນ້ອງເລີດກໍນັ່ງຢູ່ນີ້ແຫຼະ ເສື້ອຜ້າອາພອນນີ້ແມ່ນເຄື່ອງຂອງບ່າວລີໝົດ ພໍ່ແມ່ພີ່ນ້ອງ ໃຫ້ນ້ອງນຸ່ງ ເພາະນ້ອງບໍ່ມີເຄື່ອງໃຊ້ເດ້. ສະບາຍດີເລີດ. ສະບາຍດີ. ໂອ້ ໃຫຍ່ແລ້ວເນາະວັນນີ້ເນາະ ເປັນບ່າວນ້ອຍແລ້ວນີ້. ນ້ອງມາຕັ້ງແຕ່ມື້ໃດ? ມື້ວານ. ມື້ວານເນາະ ມາກັບເມັກເນາະ. ໂດຍ. ຕອນອ້າຍພາເມັກເມືອຢາມແມ່ ເປັນແນວໃດຢູ່ພຸ້ນ? ສະບາຍດີໝົດທຸກຄົນກະ? ໂດຍ ແຕ່ວ່ານ້ອງເປັນໄຂ້ ຫຼານຫັ້ນ. ຫຼານຫັ້ນນະ ຈົງຫັ້ນຕິ? ໂດຍ. ເອະ ມື້ວານນີ້ກໍຄືເຫັນໄປນຳແມ່ຢູ່ເດ້? ໄປແບບນັ້ນແຫຼະ ຕົວຮ້ອນ. ເປັນໄຂ້ໜ້ອຍໜຶ່ງອະ? ໂດຍ ແຕ່ຕອນຄືນມາໄຫ້. ຕອນຄືນໄຫ້. ຢູ່ບໍ່ສະບາຍເນາະ? ໂດຍ. ໄຫ້ຖາງແລ້ວລະຕິ? ແລ້ວ. ແລ້ວລະ ເປັນແນວໃດ ໄດ້ຍິນເຂົາເຈົ້າວ່າຈ້າງເສຍ? ໂດຍ. ເອົາເງິນທາງໃດມາຈ້າງ? ແຟນລຽບໂອນ. ພໍ່ຂອງທ້າວຈົງຫັ້ນຕິ? ໂດຍ. ໂອນມາ? ໂດຍ. ນ້ອງກໍຮູ້ວ່າອັນຜົວລຽບຫັ້ນຢູ່ທາງໃດດຽວນີ້? ຢູ່ປະເທດລາວ. ຢູ່ປະເທດຈີນພຸ້ນນະ? ໂດຍ. ບໍ່ໄດ້ມາເນາະ? ບໍ່. ແຕ່ວ່າໂອນເງິນມາໃຫ້ຈົງຫັ້ນ? ໂດຍ. ອໍ ກະໂອນມາເລື້ອຍໆຢູ່ຫວາ ຫຼືວ່າແນວໃດ? ໂອນແຕ່ເທື່ອດຽວ. ເທື່ອດຽວຫັ້ນ? ໂດຍ. ເທື່ອດຽວ ອັນໂອນມາແລ້ວກໍຖາງໄຮ່ຫັ້ນ? ຄັນຊິຖາງໄຮ່ຍາມໃດລາວມັກໂອນໃຫ້. ອໍ ສົມມຸດປີໜຶ່ງເທື່ອໜຶ່ງເນາະ? ໂດຍ. ຍາມຊິຖາງໄຮ່ແລ້ວລາວໂອນມາ? ໂດຍ. ອໍ ໂດຍໆ ກໍຍັງດີທີ່ເພິ່ນກໍຍັງເບິ່ງເນາະ? ໂດຍ. ລາວບໍ່ໄດ້ມາຢາມຕິ? ບໍ່. ບໍ່ໄດ້ມາເນາະ. ອໍ ໂດຍໆ ເພິ່ນສົ່ງມາຈັກລ້ານ ນ້ອງຮູ້ບໍ່? ບໍ່ຮູ້. ບໍ່ຮູ້. ແລ້ວລຽບເອົາໄປຈ້າງຖາງໄຮ່? ໂດຍ. ອໍ ບໍ່ໄດ້ໄປເອົາແຮງເພິ່ນໄຄໜ້ອຍໜຶ່ງເນາະ? ໂດຍ. ມີແຕ່ຕອນສັກໄຮ່ເນາະ? ສັກໄຮ່ຊິໄດ້ເອົາແຮງເພິ່ນເນາະ? ໂດຍ. ກັບຕອນກ່ຽວເນາະ? ກິນເຂົ້າເຊົ້າແລ້ວຕິມື້ນີ້? ໂດຍ. ກິນແລ້ວ. ຢູ່ນຳອ້າຍນີ້ແຫຼະ ເປັນແນວໃດກໍອ້າຍຮັກຊື້ອັນກິນມາປະໄວ້ຕູ້ເຢັນຫັ້ນ ແລ້ວຈຸນ້ອງຢາກກິນກໍແຕ່ງກິນເດີ. ຖ້າບໍ່ຮູ້ແຕ່ງກໍໃຫ້ອ້າຍມົນຫັ້ນແຕ່ງໃຫ້. ໂດຍ. ດຽວນີ້ອ້າຍເອົາເງິນໃຫ້ອັນອ້າຍມົນຫັ້ນໄປຊື້ຊີ້ນໝູລະ ຈັກໜ້ອຍມາປະໄວ້ຕູ້ເຢັນກໍແຕ່ງກິນ. ໂດຍ. ຢາກກິນມັນຫຍັງກໍ ນ້ອງຢາກມາເຮັດວຽກນຳອ້າຍ? ໂດຍ. ເປັນແນວໃດ ຢູ່ບ້ານບໍ່ມີວຽກເຮັດ? ບໍ່. ບໍ່ໄດ້ເງິນເນາະ. ຢູ່ກໍຄ່ອຍເຮັດຄ່ອຍໄປຊັ້ນນະ. ຊິເຮັດແນວໃດ? ອັນນ້ຳອ້າຍກໍບໍ່ພໍຂາຍ ນ້ຳແຫ້ງ ນ້ຳບາດານນະເນາະ ຄືນ້ອງເຫັນເນາະ. ໂດຍ. ປ້ຳມາໜ້ອຍໜຶ່ງກໍແຫ້ງເນາະ. ດຽວນີ້ນີ້ເຂົາເຈົ້າໃຫ້ອ້າຍສົ່ງທົ່ວເມືອງກໍເລີດ ແຕ່ວ່ານ້ຳຫັ້ນມັນບໍ່ພໍດຽວນີ້. ໂດຍ. ກໍຄ່ອຍເຮັດຄ່ອຍໄປເອົາ ຍາມເຮັດກໍເຮັດ ຍາມພັກກໍພັກ ເພາະວ່ານ້ຳມັນແຫ້ງແບບນີ້ນະ. ໂດຍ. ນີ້ຄືດຽວນີ້ ໂອ້ ນ້ຳແຫ້ງ ເຮົາກໍໄດ້ຢູ່ລ້າໆເນາະ. ໂດຍ. ຖ້າວ່າມີນ້ຳບາດານສອງບໍ່ນີ້ໂອເຄຢູ່ ພໍ່ແມ່ພີ່ນ້ອງເອີຍ. ບໍ່ຕ້ອງໄຫ້ ຄິດຮອດບ້ານເດີ. ແນ່ ຕອນເມັກມາ ເມັກມາຢູ່ຜູ້ດຽວ ເມັກໄຫ້ ໄຫ້ຢູ່. ອ້າຍໄປຖາມວ່າເປັນມາຫຍັງ ຢາກກິນນົມແມ່ບັດນີ້. ແມ່ນລະເມັກ ແມ່ນລະ. ໂອເຄ ຕັ້ງໃຈເຮັດວຽກ ມີແມ່ນຫຍັງກໍເຮັດຊ່ວຍອ້າຍນະ. ຄ່ອຍເຮັດຄ່ອຍໄປນີ້ແຫຼະ ເພາະວ່າອ້າຍກໍບໍ່ມີ ອັນນ່າ ນ້ຳມັນພຽງພໍນະ. ສະບາຍດີເມັກ. ສະບາຍດີ. ໄຫ້ ຕອນມາຜູ້ດຽວໄຫ້ ຢາກກິນນົມແມ່ເສຍ. ເວົ້າຫຍອກເນາະ ເວົ້າຫຍອກເມັກ. ເນາະ ຕອນນີ້ເຮົາກໍບໍ່ມີນ້ຳອັດ ພໍ່ແມ່ພີ່ນ້ອງ ນ້ຳແຫ້ງ ນ້ຳບາດານແຫ້ງ. ຄວາມຈິງນີ້ ຖ້າຫາກວ່າມີນ້ຳບາດານນີ້ໂອເຄຢູ່ເນາະ. ບ່ອນນອນກໍນອນນຳກັນເນາະເມັກເນາະ ເລີດເນາະ. ໂດຍ. ເພິ່ນນອນນຳກັນນີ້ ບ່າວລີຍັງບໍ່ໄດ້ແປງເທື່ອນະ ພໍ່ແມ່ພີ່ນ້ອງເອີຍ. ບ່າວລີກໍຍັງຫາເງິນບໍ່ໄດ້ເນາະ. ນີ້ ມາກໍ່ແຕ່ຝາດຽວນີ້ຄືເກົ່ານີ້ແຫຼະ. ດຽວບ່າວລີຂາຍນ້ຳໄດ້ຈັກໜ້ອຍກ່ອນ ແລ້ວບ່າວລີຈະມາກໍ່ທາງໜ້ານີ້ເນາະ ກໍ່ທາງໜ້າ ແລ້ວກໍເຮັດປະຕູຫັ້ນນະ ເຮັດປະຕູເຂົ້າໄປ ແລ້ວກໍໃຫ້ນ້ອງນອນຢູ່ນີ້ສອງຄົນເນາະ. ດຽວນີ້ກໍນອນເຕັນເດີ ພໍ່ແມ່ພີ່ນ້ອງ ເພາະວ່າຖ້າຈະເອົາມຸ້ງມາໃສ່ ມັນກໍ ຫ້ອງເຮົາຍັງບໍ່ແລ້ວຫັ້ນນະ. ດຽວ ອັນນ່າ ບ່າວລີຫາເງິນມາຊື້ບານປະຕູເນາະ ແລ້ວກໍກໍ່ກ່ອນ. ບາງຄົນກໍຄອມເມັນມາວ່າຫ້ອງນອນບໍ່ມີປ່ອງຢ້ຽມ ບໍ່ມີອີ່ຫຍັງ ແລ້ວກໍຢ້ານຫາຍໃຈບໍ່ອອກຫັ້ນນະ. ກໍຄືບ່າວລີບໍ່ໄດ້ກໍ່ຈ້ຳເນາະ ພໍ່ແມ່ພີ່ນ້ອງນີ້ ມັນບໍ່ໄດ້ຈຸພູນຫັ້ນນະ ບ່າວລີກໍ່ຂຶ້ນມາໄດ້ສ່ຳນີ້ແລ້ວກໍພໍເນາະ. ຄືທາງນີ້ຄືກັນນີ້ ໃນການນອນການຫຍັງ ເຮົາກໍກາງມຸ້ງເອົາ ກັນມຸ້ງກັນຍຸງຫັ້ນນະ. ຕອນນີ້ເລີດກັບເມັກຫັ້ນນອນຢູ່ນີ້ສອງຄົນ ນອນຢູ່ນີ້ສອງຄົນເນາະ ພໍ່ແມ່ພີ່ນ້ອງ ນອນນຳກັນ. ດຽວບ່າວລີຊອກເງິນໄດ້ກ່ອນ ລາວຈະມາກໍ່ ແລ້ວກໍເຮັດຫ້ອງຄືແບບນີ້ຫັ້ນນະ. ບັນຫາມັນກໍຄືຕອນນີ້ຫັ້ນ ນ້ຳບາດານເຮົາແຫ້ງ ພໍ່ແມ່ພີ່ນ້ອງ. ໂທ້ ແບບໃຊ້ນ້ຳຫຼາຍທີ່ສຸດເດ້ ພໍ່ແມ່ພີ່ນ້ອງ. ເຮົາເອົານ້ຳຂຶ້ນມາກັ່ນຕອງນີ້ນະ ກໍຄືເອົາມາເຄິ່ງໜຶ່ງ ຖິ້ມເຄິ່ງໜຶ່ງ. ສົມມຸດວ່າໄດ້ 1000 ລິດເນາະ ເຮົາຖິ້ມ ໄດ້ 2000 ເຮົາຖິ້ມ 1000 ລິດ ແລ້ວກໍໄດ້ນ້ຳແຕ່ 1000 ລິດຫັ້ນນະ ນະ. ບໍ່ບາດານເຮົາກໍ ມື້ໜຶ່ງມັນປ້ຳນ້ຳອອກ ປາໂທ້ ເບິ່ງ ບ່າວລີຄິດໄລ່ນີ້ ຫຼາຍພັນລິດເຕີບ ມັນປ້ຳນ້ຳອອກມາເນາະ ກໍບໍ່ແປກໃຈທີ່ມັນແຫ້ງຫັ້ນນະ. ດຽວບ່າວລີວ່າຈະລອງເອົາທໍ່ມາຕໍ່ ແລ້ວກໍປ້ອນລົງໄປຕື່ມເນາະ ປ້ອນລົງເລິກຕື່ມຫັ້ນນະ. ບາງທີມັນອາດຈະຢູ່ເທິງໂພດຫັ້ນນະ. ລອງຊິເຮັດເບິ່ງວ່າມັນຈະມີນ້ຳຫຼາຍກວ່າເກົ່າບໍ່ຫັ້ນນະ. ຕອນນີ້ໄດ້ສອງຄົນມາຊ່ວຍວຽກ ກໍຄືນ້ອງເມັກກັບນ້ອງເລີດ ພໍ່ແມ່ພີ່ນ້ອງ. ເພາະວ່ານ້ອງສອງຄົນນັ້ນວ່າ ຢູ່ພຸ້ນກໍບໍ່ມີວຽກເຮັດ ບໍ່ມີແທ້ໆໃດ໋ ພໍ່ແມ່ພີ່ນ້ອງ. ຢູ່ພຸ້ນບໍ່ມີວຽກເຮັດແທ້ໆເນາະ ຢູ່ກໍຢູ່ລ້າໆ. ບ່າວລີກໍເລີຍວ່າເອົາມາ ແລ້ວກໍຄ່າກິນຄ່າຢູ່ ບ່າວລີກໍລ້ຽງເນາະ ເປັນເຂົ້ານ້ຳຊາມປາ ແລ້ວກໍສ່ວນວ່າເງິນອອກມາເນາະ ກໍຈະໄດ້ປັນກັນ ໄດ້ໜ້ອຍກໍເອົາຕາມໜ້ອຍ ໄດ້ຫຼາຍກໍເອົາຕາມຫຼາຍເນາະ ພໍກັນຈ່າຍ. ແຕ່ກະພໍໄດ້ຈ່າຍຢູ່ ຄືເມັກເນາະ ມາຢູ່ນຳ ເທື່ອແລ້ວນີ້ ບ່າວລີຍັງບໍ່ໄດ້ຂາຍທົ່ວເມືອງເທື່ອເນາະ ບ່າວລີຂາຍສະເພາະໝູ່ບ້ານນີ້ຊື່ໆຫັ້ນນະ ກະຍັງໄດ້ປັນເງິນໃຫ້ຈ່າຍ 1,500,000 ກີບເນາະ. ແຕ່ວ່າຄ່າກິນຄ່າຢູ່ກໍຄືກິນນຳບ່າວລີເນາະ ເພາະວ່າເລື່ອງເຂົ້າເລື່ອງຫຍັງ ບ່າວລີກໍບໍ່ໄດ້ຊື້ຢູ່ແລ້ວ ບ່າວລີເຮັດນາເນາະ. ແລ້ວກໍມີແຕ່ຊື້ອັນກິນ ຊື້ຢູ່ຊື້ກິນນີ້ໄດ້ຊື້ເນາະ ຊື້ທຸກມື້ເລີຍ ອອກຕະຫຼາດເນາະ. ຕອນນີ້ກໍເພີ່ມມາສອງຄົນເນາະ ກໍຄືເມັກກັບເລີດເນາະ. ກໍຕອນນີ້ຫັ້ນ ເອກະສານຂອງບ່າວລີຫັ້ນ ໂອເຄ ຜ່ານມາແລ້ວເນາະ, ມີແຕ່ໃຫ້ສົ່ງທົ່ວເມືອງເລີຍໃນ ນະ ຕອນນີ້ເນາະ. ແລ້ວເຮົາກໍຈະພະຍາຍາມຜະລິດນ້ຳໃຫ້ມັນໄດ້ຫຼາຍທີ່ສຸດເນາະ ແລ້ວກໍສົ່ງທົ່ວເມືອງເນາະ. ຕອນນີ້ກໍຄືບັນຫາບ່າວລີເນາະ ເຈີກໍຄືນ້ຳບາດານແຫ້ງເນາະ ຈະຕ້ອງໄດ້ເຈາະໃໝ່ ແຕ່ວ່າກະໃຊ້ທຶນຫຼາຍຫັ້ນນະ ບ່າວລີກໍຍັງທຶນໝົດ ພໍ່ແມ່ພີ່ນ້ອງເອີຍເນາະ. ຍັງຊອກກ່ອນ ຊອກຕັ້ງຕົນຕັ້ງຕົວກ່ອນເນາະ. ຖ້າຫາກມີທຶນກໍຈະເຈາະນ້ຳບາດານອີກບໍ່ໜຶ່ງ ແລ້ວກໍຈະໄດ້ສັ່ງຕຸກມາເພີ່ມເນາະ ເພາະວ່າບ່າວລີເອົາມາສຸດແລ້ວນີ້ 1000 ຕຸກເນາະ 1000 ຕຸກ ແຕ່ວ່າມາສົ່ງຕາມບ້ານເຮົາມັນກໍຊິໝົດແລ້ວຫັ້ນນະ ຈະຕ້ອງສັ່ງອີກເນາະ ປະມານ 1000 ຕຸກ ຫຼືວ່າ 2000 ພຸ້ນແຫຼະເນາະ. ແຕ່ວ່າເທື່ອທຳອິດເຮົາກໍຈະຊອກເງິນຊອກຄຳ ແລ້ວກໍໄດ້ປະມານ 1000 ຕຸກ ແລ້ວກໍຄ່ອຍສັ່ງຕື່ມເນາະ. ເພາະວ່າບ່າວລີມາຄິດໄລ່ແລ້ວ ມື້ໜຶ່ງມັນໄດ້ຂາຍຢູ່ປະມານ 300 ຕຸກເນາະ ຖ້າ 300 ຕຸກກະນະ 300 ຕຸກເນາະ ທົ່ວເມືອງນີ້ໜ້າຈະເຫຼືອ ພໍ່ແມ່ພີ່ນ້ອງເນາະ. ກະຫັ້ນແຫຼະ ຈະໄດ້ກະກຽມ ຈະໄດ້ຊອກຫາແບບ ໂອ້ໂທ້ ໜັກອີກເທື່ອໜຶ່ງ ພໍ່ແມ່ພີ່ນ້ອງເອີຍ. ແຕ່ເຮົາກໍຄ່ອຍເຮັດຄ່ອຍໄປເນາະ ເພາະວ່າທຶນເຮົາມັນມີໜ້ອຍ ມັນບໍ່ພຽງພໍເນາະ ກໍຊິໄດ້ອົດທົນເອົາ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ກໍມາຝາກມາຕ້ອນເນາະ ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ ກໍຄືມາແຈ້ງໃຫ້ພໍ່ແມ່ພີ່ນ້ອງໄດ້ຮັບຊາບນຳກັນ ກໍຄືຕອນນີ້ນ້ອງເລີດເນາະ ມາຂໍເຮັດວຽກນຳ ມາຂໍຢູ່ນຳນີ້ແຫຼະ. ກະເຮົາບໍ່ໄດ້ຖືວ່າເປັນຄົນຈ້າງ ເປັນຄົນງານນະ ເຮົາຖືເປັນຄອບຄົວດຽວກັນ ຢູ່ນຳກັນເນາະ ກິນນຳກັນນະ ມີໄດ້ກໍໄດ້ນຳກັນ ມີເສຍກໍເສຍນຳກັນເນາະ ຢູ່ນຳກັນໄປ ຮັກແພງກັນໄປ ປະມານນີ້. ເພາະວ່ານ້ອງຢູ່ບ້ານກໍບໍ່ມີຫຍັງເຮັດ ຢູ່ລ້າໆນະ ກິນກໍອົດໆຢາກໆເນາະ. ບ່າວລີກໍເລີຍວ່າຮັບເອົາ ພໍ່ແມ່ພີ່ນ້ອງ ເພາະວ່າບ່າວລີເຄີຍຊ່ວຍນ້ອງໆມາຕັ້ງແຕ່ຕະກີ້ເນາະ. ຕອນນີ້ເຮົາມີວຽກມີຫຍັງກໍເອົານ້ອງມາຊ່ວຍ ພໍໄດ້ເນາະ ໃຫ້ນ້ອງຫັ້ນມີແນວຢູ່ແນວກິນ ຕອນກັບບ້ານກັບຊ່ອງກໍມີເງິນເລັກໆນ້ອຍໆ ໄປຝາກໄປຕ້ອນທາງຄອບຄົວເນາະ. ໂອເຄ ສຳລັບຄລິບນີ້ບ່າວລີຂໍຕົວລາໄປກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່. ສະບາຍດີ.